ນີ້ຄືວິໄນ, ສ່ວນນີ້ຄືວິນອກ. ວິນອກເປັນຄົນບໍ່ມີລະບຽບ, ກິນແລ້ວຖິ້ມຂີ້ເຫຍື້ອຊະຊາຍ. ວິໄນເປັນຄົນມັກຄວາມສະອາດ, ກິນແລ້ວຮູ້ຈັກເກັບມ້ຽນ. ວິໄນເປັນຄົນຕົງຕໍ່ເວລາ. ຕອນນີ້ເປັນເວລາ 8 ໂມງ 15 ນາທີ, ສວຍເກີນໄປແລ້ວສຳລັບນັກຮຽນທີ່ມາຊ້າ. ສ່ວນວິນອກ X15 ຫໍ້ແຖວ, ກົດລະບຽບຂອງໂຮງຮຽນ, ມາຊ້າໜຶ່ງຄັ້ງຈະຖືກຕັດຄະແນນພຶດຕິກຳ 50 ຄະແນນ. You are late four times. ຄູລືມຕົວ S. Late four times. Three ບໍ່ແມ່ນ four. ອາຈານຮັບສິນບົນຢູ່ຫວາ? ກົດໝາຍມາດຕາ 114 ເຈົ້າພະນັກງານຍ່ອມຮັບສິນບົນ ຫຼື ປະໂຫຍດອື່ນໆສຳລັບຕົວເອງ ຕ້ອງລະມີໂທດຈຳຄຸກ ຫຼື ຖືກປັບໃໝ. ນີ້ລາຍຊື່ຄົນມາສວຍ, ຂ້ອຍຈົດຊື່ເຈົ້າໄວ້ແລ້ວ. Three, two, one. ຊານົມແດ່ຈອກໜຶ່ງ. ວິນອກ ເຮັດຈັ່ງຊີ້ມັນບໍ່ຖືກໃດ໋. ສ່ຽວອີ່ຫຍັງຫຼາຍ ແຖວກໍມີແຕ່ຄົນດຽວ. ເຫື່ອແຮງຂອງຜູ້ບໍລິສຸດທີ່ຢືນຖ້າຊື້ນ້ຳ ມັນມີຄຸນຄ່າເດ້. ຂ້ອຍມາກ່ອນເດີ້. ຂໍໂທດ ເອົາກ່ອນເລີຍ. ເຮີ້ຍ ດຽວ ດຽວເດີ້. ວິໄນຈະບໍ່ເຮັດໃຫ້ໂຕເຮົາ ແລະ ຄົນອື່ນເດືອດຮ້ອນ. ວິໄນທີ່ຈະເຮັດໃຫ້ສັງຄົມຂອງເຮົາໜ້າຢູ່ຫຼາຍຂຶ້ນ. ນີ້ແຫຼະຄືວິໄນ ແລະ ວິນອກ.